ຢ້ານບໍ່ຢາກ ຕອນນີ້ກໍເຮົາເລີ່ມເປັນຜູ້ໃຫຍ່ແລ້ວເນາະ. ແມ່ນ. ເຮົາກ່ອນຈະ ການຈະສ້າງຄອບຄົວ ບັດນີ້ກໍຕ້ອງຄິດກ່ອນ. ຄືວ່າສ້າງຄອບຄົວມັນແມ່ນເລື່ອງທຳມະດາເນາະ. ແມ່ນໆໆໆ. ມັນກໍທຸກຍາກ ຄືວ່າເຮົາ ຄັນເຮົາບໍ່ສູ້ໄປນຳກັນ ມັນກໍບໍ່ຖືກກັນ. ແມ່ນໆໆ. ມັນກໍຊິຜິດກັນ ຄືວ່າຫາເງິນບໍ່ໄດ້ກໍຜິດກັນອີກ ຄັນບໍ່ໄປນຳກັນກໍຜິດກັນອີກ. ເຮົາຕ້ອງວັດໃຈເບິ່ງກ່ອນ ເຖິງວ່າເຂົາຈະແກ່ຈະເຖົ້າ ແຕ່ວ່າເຂົາແບບວ່າເຮົາໄປນຳກັນໄດ້ ຖືວ່າເອົາແມ່ນຈະນະ ແບບດູແລກັນໄດ້ ແບບວ່າ ບາງຄົນກໍຫຼິ້ນເນາະ ບາງຄົນກໍບໍ່ຫຼິ້ນ ບາງຄົນກໍກິນເນາະ ບາງຄົນກໍ ບາງທີແບບວ່າເຮົາເວົ້າແລ້ວເຂົາຟັງ ເຂົາເວົ້າເຮົາຟັງແບບນີ້ເນາະ ເຖິງວ່າແກ່ຈັ່ງໃດເຮົາກໍໄປນຳກັນໄດ້ ກໍເອົາແມ່ນວ່າຈະນະ. ບາງຄົນກໍເຂົາບໍ່ຟັງເຮົາໄດ໋ ບາງຄົນກໍ ແມ່ນ ຖືກໄວລຸ້ນຊຸມື້ນີ້ແຮງກະແຕັກເນາະ. ແມ່ນ. ບໍ່ ຢ່າງເກັ່ງກໍລະຫວ່າງ 50 ເນາະ ສະນາງ 50 ແມ່ນ ພໍດີເຂົາດູແລເນາະ. 50 60 ກໍເອົາໄດ້ແຫຼະ ປະມານນີ້ ສ່ຳຂ້ອຍນີ້ເນາະ ກໍ 50 ກໍໜ້າຈະ 60 ກໍເອົາໄດ້ ຄັນວ່າ. ຄືວ່າເນາະ ເອົາໄປແລ້ວມັນກໍຂອງເກົ່າເນາະ ເຂົາກໍຖິ້ມ. ໂອ້ ເຂົາກໍຫາເອົາຜູ້ໃໝ່ ເຂົາວ່າ. ບໍ່ ແມ່ນ ຜູ້ຊາຍເອົາໄປແລ້ວເຂົາກໍເບື່ອ ຈະເຫັນນະ ແຕ່ລະຄົນ ຂ້ອຍເຫັນແລ້ວນະ. ເຈົ້າກໍເລີຍວ່າຊິເອົາຜົວອີກລອບນີ້ ຖືວ່າຍັງວ່າຄິດເຖິງໆ ແມ່ນນາງ. ຂ້ອຍຢ້ານ ຢ້ານຜິດແບບເກົ່າແມ່ນບໍ່? ແມ່ນ. ເພາະວ່າມັນພາດໄປແລ້ວລອບໜຶ່ງເນາະ. ແມ່ນ. ພໍເອົາຜົວຄົນໜຶ່ງກໍວ່າໃນໃຈນີ້ວ່າດີເນາະ ເຮົາກໍຍັງ ຕອນນັ້ນກໍຍັງຂຶ້ນຜູ້ສາວ ກຳລັງຂຶ້ນໃໝ່ ແບບວ່າມັກຜູ້ໃດລະເອົາເລີຍ. ແມ່ນ. ຈີບຜູ້ບ່າວຍັງບໍ່ທັນເຫິງແມ່ນບໍ່? ເອົາຜົວຄົນນັ້ນເນາະ. ແມ່ນ. ທີ່ເອົາຜົວບັດໄດ້ນາງນ້ອຍນະ ຈີບບໍ່ໄດ້ດົນແມ່ນບໍ່? ແມ່ນ ເຮົາຍັງບໍ່ຮູ້ຕອນນັ້ນເນາະ. ຍັງບໍ່ຮູ້ຢູ່ເນາະ ວ່າມັກແລະມັກ. ຕອນນີ້ຄືວ່າຮູ້ແລ້ວ ຄືວ່າຢ້ານຜິດພາດ ແລ້ວກໍຢ້ານບໍ່ຢາກ ຕອນນີ້ກໍເຮົາເລີ່ມເປັນຜູ້ໃຫຍ່ແລ້ວເນາະ. ແມ່ນ. ເຮົາກ່ອນຈະ ການຈະສ້າງຄອບຄົວ ບັດນີ້ກໍຕ້ອງຄິດກ່ອນ. ຄືວ່າສ້າງຄອບຄົວມັນແມ່ນເລື່ອງທຳມະດາເນາະ. ແມ່ນໆໆໆ. ມັນກໍທຸກຍາກ ຄືວ່າເຮົາ ຄັນເຮົາບໍ່ສູ້ໄປນຳກັນ ມັນກໍບໍ່ຖືກກັນ. ແມ່ນໆໆ. ມັນກໍຊິຜິດກັນ ຄືວ່າຫາເງິນບໍ່ໄດ້ກໍຜິດກັນອີກ ຄັນບໍ່ໄປນຳກັນກໍຜິດກັນອີກ. ເຮົາຕ້ອງວັດໃຈເບິ່ງກ່ອນ ເຖິງວ່າເຂົາຈະແກ່ຈະເຖົ້າ ແຕ່ວ່າເຂົາແບບວ່າເຮົາໄປນຳກັນໄດ້ ຖືວ່າເອົາແມ່ນຈະນະ ແບບດູແລກັນໄດ້ ແບບວ່າ ບາງຄົນກໍຫຼິ້ນເນາະ ບາງຄົນກໍບໍ່ຫຼິ້ນ ບາງຄົນກໍກິນເນາະ ບາງຄົນກໍ ບາງທີແບບວ່າເຮົາເວົ້າແລ້ວເຂົາຟັງ ເຂົາເວົ້າເຮົາຟັງແບບນີ້ເນາະ ເຖິງວ່າແກ່ຈັ່ງໃດເຮົາກໍໄປນຳກັນໄດ້ ກໍເອົາແມ່ນວ່າຈະນະ. ບາງຄົນກໍເຂົາບໍ່ຟັງເຮົາໄດ໋ ບາງຄົນກໍ ແມ່ນ ຖືກໄວລຸ້ນຊຸມື້ນີ້ແຮງກະແຕັກເນາະ. ແມ່ນ. ບໍ່ ຢ່າງເກັ່ງກໍລະຫວ່າງ 50 ເນາະ ສະນາງ 50 ແມ່ນ ພໍດີເຂົາດູແລເນາະ. 50 60 ກໍເອົາໄດ້ແຫຼະ ປະມານນີ້ ສ່ຳຂ້ອຍນີ້ເນາະ ກໍ 50 ກໍໜ້າຈະ 60 ກໍເອົາໄດ້ ຄັນວ່າ 60 ກໍບໍ່ໄດ້ແກ່ໄດ໋ ຜູ້ຊາຍໄດ໋. ແມ່ນ. ບໍ່ຄືເຮົາຜູ້ຍິງເນາະ ເພາະວ່າເຮົານີ້ເປັນພະຍັງຜູ້ຍິງ ເຮົາໄດ້ລູກໄດ້ຫຼານ ມັນຈະແກ່ນຳລູກ ເພາະວ່າ ແມ່ນໆ ເຮົາເອົາຜູ້ໃຫຍ່ນີ້ ຜົນສຸດທ້າຍເຮົາກໍສຳຄັນກັບເຂົາໄດ໋. ແມ່ນ. ເຫັນບໍ່ ເຈົ້າສັງເກດເບິ່ງໂລດ ແບບເດັກນ້ອຍເອົາຜູ້ໃຫຍ່ ໃຫ້ນັກລີຫະ ເອົາຫວັງຈະວ່າບໍ່ແມ່ນຜູ້ເຖົ້າຫັ້ນນະ. ບໍ່ ແມ່ນວ່າຈັກສ່ຳກັນແລ້ວເນາະ ສັງເກດ ສ່ຳກັນນະ ເຫັນບໍ່ວ່າໄດ້ລູກເນາະ. ຄົນກໍເດັກນ້ອຍໄດ້ເນາະ ຫາກັນໃຫຍ່ຕອນນັ້ນເນາະ. ເຫັນໜ້ານັ້ນ ຕະລີຫັ້ນນະ ກໍເອົາຜົວແລ້ວ ເອົາຜົວແລ້ວວ່າ ສົມປອງ ເອົາຜົວຈ້ະ ຖືວ່າເອົາຜົວເຖົ້າເນາະ ຜົນສຸດທ້າຍສ່ຳກັນເນາະ. ສ່ຳກັນ ບໍ່ໄດ້ ແມ່ນ ເຖົ້າ ຊັ້ນນະ. ທັນສະໄໝດຽວນີ້ເຂົາຍັງເອົາຜົວແບບອັນນັ້ນ ເອົາຜູ້ໃຫຍ່ ອາຍຸຫຼາຍກວ່າ ເອົາຫຼາຍກວ່າເນາະ. ແມ່ນ ເຂົາຈັ່ງແບບວ່າເຂົາຈະດູແລເຮົາໄດ້ຫັ້ນນະ. ແມ່ນໆ ເຂົາບໍ່ໄດ້ເອົາເດັກນ້ອຍດຽວນີ້ຫັ້ນ. ແມ່ນໆ ເຫັນແລ້ວເຈົ້າ ເຫັນເຂົາລົງຄລິບຫັ້ນ ເອົາຄົນເຖົ້າຫັ້ນ ເຈົ້າເຫັນນະ ໃນຕິກຕັອກ. ແມ່ນ ແບບວ່າເຂົາມີ ເຂົາເບິ່ງແຍງເຮົາໄດ້ ດູແລເຮົາໄດ້ເນາະ. ຈະລຸ້ນພໍ່ ອໍ ສວນເຈົ້ານາງນີ້ງາມເດ້ ເບິ່ງໄປບໍ່ງາມນັ້ນນາງ. ແມ່ນເດ້ ບໍ່ໄດ້ປູກໝາກແຕງບໍ່ນະ? ແຕງບໍ່ໄດ້ປູກຕິ? ກຳລັງທະເລ ໝາກແຕງກຳລັງປູກ. ໂອ້ ສາວນາງນີ້ ຖ້າວ່າຊຸດນີ້ ສາວນາງນີ້ເວົ້າແບບ ສາວນາງເວົ້າຊຸດນີ້ຄືວ່າສຸດຍອດແລ້ວ ສາວນາງຄືວ່າຄິດຖືກແລ້ວ ສາວນາງຖືວ່າ 60 ກໍເອົາເດ້ ເດີ ຄັນວ່າ ສາວນາງນີ້ເວົ້າໄດ້ ສາວນາງ ຕັ້ງແຕ່ຂ້ອຍມາເວົ້າກັບເຈົ້າໃນຊຸດນີ້ ເຈົ້າເວົ້າເປັນ ຂ້ອຍວ່າ ເຈົ້າເວົ້າເປັນກວ່າຫຼາຍເທື່ອທີ່ວ່າຂ້ອຍໄປຖ່າຍຄລິບເຈົ້າ ມື້ນີ້ເຈົ້າເວົ້າເປັນມື້ນີ້. ໂດຍໆໆ ແຕ່ວ່າ ໂສດເດີ ໂສດເດີ ຜູ້ໃດສົນໃຈ ແຕ່ວ່າເຈົ້າວ່າກ່ອນຈະສ້າງຄອບຄົວອີກລອບນີ້ກໍຕ້ອງເບິ່ງຄັກກ່ອນເນາະນາງ ແມ່ນວ່າເຈົ້າວ່າ. ແມ່ນໆ ເບິ່ງ ເພື່ອວ່າຢ້ານມັນພາດ ມັນຢ້ານຜິດພາດ ຄືວ່າເຮົາເຄີຍແລ້ວ ມັນເຄີຍເປັນແມ່ຮ້າງແລ້ວລອບໜຶ່ງ. ແມ່ນ. ຢ້ານເປັນອີກລອບສອງລອບສາມ ກໍເລີຍວ່າເບິ່ງກ່ອນ ກ່ອນຈະແຕ່ງງານກັບໃຜ ແມ່ນບໍ່ນາງ? ແມ່ນໆ ຢາກໄດ້ແບບຜູ້ໃຫຍ່ແດ່ຈັກໜ້ອຍເນາະ. ແມ່ນ. ເຖິງວ່າຈະທຸກສ່ຳໃດກໍເອົາ ເຖິງວ່າເຂົາວ່າສູ້ຊົນກັບຄວາມທຸກຂອງເຮົາໄດ້ເນາະ. ໂດຍ. ມາຢູ່ນຳເຮົາໄດ້ ສົມມຸດວ່າມັກຮັກກັນກໍຊ່ວຍກັນຫາເນາະ. ຫາເງິນຫາຄຳ ແມ່ນໆ ໃຜສົນໃຈກໍມາຫາເດີ ໂສດເດີ ໂສດເດີ. ສາວນາງກໍບໍ່ຕິລາວວ່າ ບໍ່ແມ່ນຊິຫາຄົນລວຍເນາະນາງ. ແມ່ນໆ ໂອ້ຍ ສາວນາງນີ້ຄິດດີຂະໜາດຊຸດນີ້. ໂອ້ຍ ເປັນຈັ່ງໃດ ຍັງໜາວຄືເກົ່ານອນ? ໜາວ ໜາວ 3-4 ມື້ເດ້ ຫາກໍເລີກແຕ່ບຸນຊິໂນ ໜາວຈົນ 3-4 ມື້. ເປັນຈັ່ງໃດ ໄປຢູ່ບໍ່ບຸນຊິໂນ? ລືມຖາມ. ໄປຢູ່. ໄປລົດໃຜນະ? ໄປລົດພໍ່ໃໝ່. ເຮົາບໍ່ໄດ້ໄປຊ້ຳ ແຕ່ງຕົວລຽບຮ້ອຍ ທາແປ້ງທາຄຣີມກະໂປງໜ້ອຍ ລົດເຕັມ ຊຸມເຈົ້າກໍບໍ່ເອີ້ນຊຸມຂ້ອຍແດ່ໄປ. ລົດບໍ່ໄດ້ເຕັມແດ່. ຮະ ຂ້ອຍກໍເວົ້າກັນຢູ່ ນາຍຊິເອີ້ນຂ້ອຍແດ່ ຂ້ອຍຖ້ານັ່ງຖ້າລົດ. ເນາະ ນັ້ນໄປເຫັນ ບໍ່ເຫັນຈັກຄົນໃນເຮືອນ. ນະ ຂ້ອຍນັ່ງເດືອນແຈ້ງ ນັ່ງຢູ່ໃນເດີ່ນຫັ້ນຖ້າລົດ. ບໍ່ເຫັນ. ອັນນັ້ນເຮົາຕິດຕໍ່ລູກບັກເຮຍວ່າ ດຽວໄປຮັບ ຜົນສຸດທ້າຍເຮົາບໍ່ໄດ້ໄປຊ້ຳ. ກາງຄືນບໍ່ໄດ້ໄປ. ກາງຄືນກໍບໍ່ໄດ້ໄປ ຂອງລາວໄປກາງຄືນ ວ່າຊິໄປກາງຄືນ ຜົນສຸດທ້າຍບໍ່ໄດ້ໄປຊ້ຳ ຈຸມຂ້ອຍຫັ້ນນະ. ເສຍໃຈເນາະ. ເສຍໃຈໄປປີນີ້ ຖ້າບຸນວັນທີ 20 ນີ້ອີກ ວັນທີ 20 ໄປພ້ອມກັນນຳກັນນາງເດີ. ເອົາກາງຄືນເນາະ ເຂົາເຕັມແຕ່ລົດ. ກໍເຕັມໝົດລົດເຂົາບັກເຮຍຫາ ຄົນຈົນລົ້ນລົດ ຈົນບໍ່ມີຄົນ ວັນທີ 20 ຈັ່ງໄປອີກ. ເອົາຄັນດຽວນະ ບຸນຊິໂນ. ສາມສີ່ຄັນເຮົາເຕັມໝົດ ສາມຄົນນະ ສາມຄັນເຮົາເຮັດລົດອອກ. ເສຍໃຈ ເຮົາວ່າບໍ່ໄດ້ໄປບຸນ ຕູມີເຂົາກໍແຕ່ງຕົວທາແປ້ງທາຄຣີມ ລະວ່າທາແປ້ງ ລະວ່າເຮົາຕັ້ງແຕ່ໄປບຸນບໍ່ເຄີຍທາແປ້ງ ລະວ່າຊຸດນີ້ທາແປ້ງຢາກລຽບຮ້ອຍ ວ່າຈະໄປຫຼິ້ນນັ່ງກິນເບຍກັບຜູ້ສາວ ເພິ່ນວ່າບໍ່ໄດ້ໄປຊ້ຳ ເພິ່ນວ່າ ໂອ້ຍ ເສຍໃຈ ພາກັນນັ່ງເວົ້າພື້ນໂທຫາຜູ້ສາວນີ້. ເຮັດແລ້ວລະວ່າ ຄືລົດບໍ່ເຕັມລະວ່າ ໄດ້ຍິນລາວໂທຫາຂ້ອຍ ລົດບໍ່ເຕັມ. ໃຜ? ບໍ່ເຕັມຈັ່ງໃດ ຄົນຈົນລົ້ນລົດ. ບໍ່ ແຕ່ເຮືອນຫັ້ນວ່າບໍ່ເຕັມ. ໂອ້ ເດັກນ້ອຍຈົນບໍ່ມີ. ໂອ້ ສາວນາງນີ້ຄິດວ່າມີຄູ່ລະ ຕັ້ງແຕ່ເປີດໃຈໂສດ ແຕ່ຊຸດນີ້ຫັ້ນ ເຮົາບໍ່ໄດ້ຖ່າຍດົນເຕີບແລ້ວເນາະ. ແມ່ນ ໆ. ຍັງບໍ່ມີຜູ້ໃດໂທເຂົ້າມາຫາສາວນາງເລີຍຕິ? ບໍ່ມີ. ຂອງຂ້ອຍນີ້ ຂ້ອຍມາແຕ່ໂຊຍ ເປັນຫຍັງ? ບໍ່ ບໍ່ ໂອ້ຍ ໂສດ ໂສດ ໂສດ. ຄົນນຶກວ່າສາວນາງເປັນແນວໃດເດ້ ມີຜູ້ມາ ບໍ່ໄດ້ເປັນຫຍັງ ຜູ້ມີຜູ້ບ່າວມາຫາແລ້ວບໍ່? ງຽບສອຍມາ ຍັງບໍ່ ເປັນ ມີ ຍັງໂສດ ໂສດຄືເກົ່າເນາະ. ເປີດໃຈກໍບໍ່ມີຄົນມັກ. ໂສດ ໂສດ 100% ຄືເກົ່າເດີ. ແມ່ນ ໂສດ 100% ໂສດ. ຈະຖາມສາວນາງຄັກໆວ່າ ຄິດຢາກໄດ້ແລ້ວວ່າ ຫຼືວ່າເບິ່ງກ່ອນບໍ່ ຈັ່ງນັ້ນ ແລ້ວຖ້າມີຄົນດີໆກໍຢາກໄດ້ແລ້ວບໍ່? ຄັນວ່າມີຄົນດີເນາະ ກໍຄິດວ່າຢາກໄດ້ ຄັນບໍ່ມີຄົນດີກໍ ຢູ່ໄປກ່ອນແມ່ນບໍ່? ເບິ່ງໄປກ່ອນ. ຖ້າມີຄົນແບບທີ່ວ່າໄປນຳກັນໄດ້ກໍຢາກໄດ້ຢູ່ເນາະ ເພາະວ່າ ແມ່ນ ຊ່ວງນີ້ເຮົາກໍຢູ່ດົນ ລູກສາວກໍຢາກໃຫຍ່ເຕີບແລ້ວເນາະ. ແມ່ນ ລູກ ກໍຢາກສ້າງຄອບຄົວ ກໍຢາກສ້າງຄອບຄົວເນາະ. ແມ່ນໆ. ຖ້າເອົານີ້ຈະຊູຫຼືເມືອເຮືອນເຂົາ ສາວນາງ ຖ້າວ່າມີວ່າແບບ ຄັນວ່າເຂົາພາເມືອເຮືອນ ເຂົາກໍເມືອເຮືອນເຂົາ ຄັນເຂົາພາສູ່ກໍສູ່ ແລ້ວແຕ່ນະ ຕົວນີ້. ຖ້າເຂົາແຕ່ງເມືອເຮືອນກໍຊິເມືອ. ແມ່ນ. ຖ້າເຂົາມາສູ່ກໍຊິສູ່ໄດ້ໝົດສອງຢ່າງ ແມ່ນຫຍັງ ສາວນາງ? ໄດ້ໝົດສອງຢ່າງ ແຕ່ສ່ວນມາກສາວນາງຈະເມືອເຮືອນເຂົາເນາະ ເພາະວ່າເຮືອນຕົວເອງກໍຫຼາຍຄົນແລ້ວນະນາງ. ແມ່ນ ເຮົາຢາກເມືອເຮືອນເຂົາ. ໂອ້ ສາວນາງ ພີ່ນ້ອງ ຖ້າຜູ້ໃດຢາກໄດ້ສາວນາງ ຄືວ່າແຕ່ງເມືອເຮືອນນະ ເພາະວ່າ ແມ່ນໆ ເຮືອນລາວກໍຫຼາຍຄົນແລ້ວ ອ້າຍເອື້ອຍນ້ອງເນາະ. ແມ່ນ ມັນຫຼາຍຄົນຢູ່ແລ້ວ. ວ່າຊັ້ນນະ. ຮະ? ຈະເອົາຄົນຫຼໍ່ຊ່ຳໃດ ຈະເອົາຜົວນີ້? ຂ້ອຍບໍ່ເລີຍເລືອກ ແຕ່ວ່າຂ້ອຍຫັ້ນນະເບິ່ງນີ້ອັນນັ້ນ ແບບເບິ່ງຄົນກັນ. ຫຼໍ່ບໍ່ຫຼໍ່ບໍ່ສຳຄັນບໍ່ນາງ? ຫຼໍ່ຫຼືບໍ່ຫຼໍ່ບໍ່ສຳຄັນ ອັນນີ້ຫັ້ນ. ຂໍໃຫ້ຮັກກັນບໍ່? ແມ່ນ ຂ້ອຍເລືອກ. ວ່າຊັ້ນນາງ ຈະທາຄຣີມຫຍັງຊຸມື້ນີ້? ທາແບບທຳມະດາ ຄຣີມເຮົາແບບຄືເຮົາເຄີຍທາຫັ້ນແຫຼະ. ບໍ່ ດຽວນີ້ໜ້າເຈົ້າຄືເບັງໆ ເຈົ້າກິນເຂົ້າແຊບບໍ່? ປະມານເຮົາ ເປັນເຮົາກິນເຂົ້າ. ບໍ່ ໃນໜ້າເຈົ້າເຕັມໆ ນະ ຊຸດນີ້ ຕອນນີ້. ບໍ່ ເປັນນຳເຮົາກິນເຂົ້າ ຄັນມີແນວກິນ ທັງແບບແຊບກວ່ານີ້ ເຮົາບໍ່ມີແນວກິນໃດ. ເປັນຈັ່ງໃດກຸ້ງປາໃນໜອງນີ້ຊັ້ນນະ? ຂ້ອຍບໍ່ເຄີຍລົງ ກໍມີຫຼາຍຢູ່. ຢ້ານຂາແຕກບໍ່? ແມ່ນ ຂະໜາດລົງມັນເຮັດກັບຕາ. ບໍ່ ໃນມືເຮົາຈົກກະໂປ ບໍ່ໄດ້ຂຸດກະໂປເລີຍຫວານີ້? ບໍ່ ນີ້ເຮົາເຮັດກັບຕາ. ເຈົ້າບໍ່ໃສ່ຖົງມືເອົານະ? ແຕກ ບໍ່ໄດ້ໃສ່. ໃສ່ຖົງມືເດ້ ມັນກໍເສຍມືແລ້ວ ຈັກໜ້ອຍຊິຊວນໄປທ່ຽວຊຸຍ ຈັກໜ້ອຍສາວນາວ ຈັກໜ້ອຍ. ບໍ່ຍາກ ຈັກໜ້ອຍເຮົາກໍໂທເອົາ. ຊິອອກບໍ່ໂທ? ອອກ. ໂອ້ ໄປໄດ້ ເຂົາບໍ່ໄດ້ສັ່ງກະປູແລ້ວບັດນີ້? ສັ່ງ. ຮະ? ເຮົາບໍ່ຂຸດກະປູເດ້ ເປັນແບບນີ້ກໍບໍ່ໄດ້ຂຸດກະປູ. ຈັກມື້ໄດ້ບໍ່ໄດ້ຂາຍກະປູນະ? 3-4 ມື້ແລ້ວ ຂາຍແຕ່ບຸນຊີໂນນັ້ນ ແຕ່ປິດ ແຕ່ເຮົາເລີ່ມຕົ້ນບຸນຊີໂນຫັ້ນແຫຼະ. ບໍ່ໄດ້ມາເອົາເລີຍ. ເຂົາຢ້ານເຂົາຂາຍບໍ່ເບິດ. ສາວນາງອາຍຸ 24 ປີ 24 ປີ ແມ່ນໆໆ ພີ່ນ້ອງເອີຍ ສາວແມ່ຮ້າງລູກໜຶ່ງ ລູກສາວກໍງາມໆ ລູກສາວເຂົ້າໂຮງຮຽນຍັງລູກສາວ? ຍັງບໍ່ໄດ້ເຂົ້າໂຮງຮຽນ. ຍັງບໍ່ໄດ້ເຂົ້າໂຮງຮຽນເລີຍ. ແມ່ນ. ແມ່ກໍເຂົ້າບໍ່ຕະກີ້? ແມ່ເຂົ້າ. ເຂົ້າຢູ່ບໍ່ໂຮງຮຽນເຈົ້າ? ເຂົ້າຢູ່ຫ້ອງ ປ.5. ຮອດຫ້ອງ ປ.5. ແມ່ນ. ໄປຮຽນຢູ່ໃສຫ້ອງ ປ.5 ນະ? ຄືວ່າແຕ່ກີ້ມັນບໍ່ມີໃນບ້ານເຮົາເນາະ. ໄປຮຽນຢູ່ໃສ? ຮຽນຢູ່ບ້ານລະປຽດແຕ່ກີ້. ເຈົ້າໄປບໍ່ບ້ານລະປຽດ? ເຄີຍໄປ. ໄປໄດ້ຈັກມື້? ກໍຫຼາຍຢູ່ ເຮັດແລ້ວນັບບໍ່ຄູ່ແລ້ວເນາະ. ຄົບ. ເຮົາໄປຕອນນັ້ນອີຕະກຽງ. ໄປກັບພວກເຖົ້າຕະກຽງບໍ່? ລຸ້ນເຮົາອີຕະໂປະ ນະ ອີຕະກຽງ. ເຈົ້າກໍຮອດ ຮຽນຮອດ ປ.5 ເນາະ. ຫຼານີ້ເດ້ ຫຼານີ້ ຫຼາພໍ່ຫຼາບໍ່? ແລ້ວກໍອານາງພໍ່ຈອຍ. ເອົາ ເຈົ້າຮຽນລຸ້ນນັ້ນບໍ່? ແມ່ນ ຮຽນນຳກັນ. ລະຮອດ ປ.5 ລະອອກ. ອາມິ ຫາອາມິພວກເປີເຂົາໄປນຳກັນ. ຟັງເວົ້ານະ ເຈົ້າຮຽນຢູ່ບ້ານລະປຽດພຸ້ນເນາະ? ແມ່ນ. ໂອ້ ຂ້ອຍນຶກວ່າເຈົ້າບໍ່ໄດ້ເຂົ້າໂຮງຮຽນ ເຂົ້າຢູ່ເນາະ? ເຂົ້າຢູ່. ເອົ້າ ເຂົ້າຢູ່ ຄືວ່າແບບເຂົາຂຽນໜັງສືໄປ ຄືເຈົ້າອ່ານບໍ່ຢາກເປັນຈ້ະ? ເອົາ ວ່າອອກ ແຕ່ບາງຄົນກໍອອກແຕ່ເຫິງແລ້ວກໍລືມເນາະ. ມັນບໍ່ລືມໃນໜັງສືຊັ້ນນະ. ບາງຄົນກໍ ຕົວໃດກໍອ່ານໄດ້ ບາງເທື່ອກໍເຂົາຂຽນມາ ຕົວໃດກໍອ່ານໄດ້ກໍອ່ານເນາະ ຕົວໃດອ່ານ. ເຈົ້າຂຽນຊື່ຕົວເອງເປັນຢູ່ບໍ່? ຂຽນຊື່ຕົວເອງຢູ່? ເປັນ ຂຽນຊື່. ຫາກຊິແບບມັນຫຼາຍແລ້ວກໍອ່ານບໍ່ຈັກໄດ້ປານໃດ. ແມ່ນ. ໂອ້ ແບບເຮົາອອກແຕ່ດົນແລ້ວ ແບບ ບ້ານນີ້ ອັນນະ ຄົນໃນເຮືອນນີ້ຂຽນເປັນເບິດ. ແບບອອກໜັງສື ແບບອອກແຕ່ດົນແລ້ວກໍເຮົາບໍ່ໄດ້ສົນໃຈໃນໜັງສື ເວົ້າງ່າຍໆເນາະ. ແມ່ນ ເຮົາ ບໍ່ໄດ້ສົນໃຈ ແບບວ່າຫາແບບ ສົນໃຈແຕ່ແບບວຽກງານຫັ້ນນະ. ຫາວຽກເຮັດຢູ່ເຮັດງານ ຂຸດປູ ຂຸດກະປູ ຂຸດກະແປງ ໄປເຮັດປູກຜັກປູກຫຍ້າແບບຊີ້ ແລ້ວກໍບໍ່ໄດ້ສົນໃຈແບບວ່າໜັງສືແມ່ນບໍ່? ແມ່ນ. ແລ້ວກໍລືມໄປເລີຍວ່າ ລືມໄປເລີຍ ຄືວ່າ ບາງເທື່ອກໍເບິ່ງໃນໂທລະສັບ ບາງເທື່ອກໍອ່ານອອກ ບາງເທື່ອກໍອ່ານບໍ່ອອກເນາະ. ວັນນີ້ຄືວ່າເຮົາເນາະ ເຮົາບໍ່ໄດ້ສົນໃຈ ຄືວ່າລະ. ສາວນາງ ເປີດໃຈອີກຮອບນີ້ ຖ້າມີຄົນຖືກໃຈກໍຊິເອົາ ເພິ່ນວ່າ ເອົາແຫຼະ. ຢ່າບອກວ່າຄ່າດອງແພງຄືເກົ່າ. ບໍ່ໄດ້ເອົາແພງເນາະ ບໍ່ໄດ້ເອົາແພງ ກໍ 10 ລ້ານຄືເກົ່າ ປະມານນີ້ລະ ຄັນວ່າໄດ້. ບໍ່ແພງບໍ່ ແຕ່ຈຸດນີ້ ຖ້າມີຄົນຖືກໃຈໄປກໍບໍ່ເອົາແພງວ່າຊັ້ນນະ. ແມ່ນ. ວ່າບໍ່ເອົາແພງ ຄືວ່າລະເນາະ. ສາວນາງເອີຍ ສາວນາງນີ້ງາມຂຶ້ນເດ້ ສາວນາງນີ້. ແມ່ນ. ຂ້ອຍເບິ່ງສັງເກດສາວນາງນີ້ງາມຂຶ້ນເດ້. ໜ້າຕາກໍໃສເປັ່ງປັງແລ້ວວ່າ ບໍ່ໄດ້ສັງເກດວ່າເຮົາໄປຕອນນັ້ນເຈົ້າຢາກຈ່ອຍ ແຕ່ຕອນນີ້ເຈົ້າໜ້າຈະກິນເຂົ້າແຊບ. ແມ່ນ ເຮົາກິນເຂົ້າ ຄືມີເນື້ອມີໜັງແດ່ ມີໜ້າອົກ. ເຮົາເຫັນຫຍັງເຮົາກໍຢາກໄປ ແຕ່ເຮົາບໍ່ມີເງິນຊື້. ໜ້າອົກກໍຄືກະຊັບຂຶ້ນແດ່ຈັກໜ້ອຍ ແບບຜູ້ສາວຈະຂຶ້ນໃໝ່ແລ້ວເດ້. ແມ່ນໆ ຄືວ່າເຮົາຢາກ ບໍ່ ເອົາ ບໍ່ແມ່ນເຮົາຍົກຍ້ອງ ບໍ່ແມ່ນຍົກເວົ້າຊົມ ເຈົ້າເວົ້າອີ່ຫຼີເດ້ນະ ສາວນາງ. ເອົາເບິ່ງເຈົ້າ ຊຸດນີ້ເຮົາມາຊຸດນີ້ຖືວ່າປ່ຽນໄປໝົດ ແບບວ່າເຈົ້າກໍຢາກອ້ວນຂຶ້ນ ໜ້າຕາກໍແບບຢາກເຕັມ ແບບກິນເຂົ້າແຊບນອນຫຼັບເນາະ. ແມ່ນ ປະມານນີ້ເນາະ. ຄືວ່າເຮົາບໍ່ໄດ້ສົນໃຈນຳໂທລະສັບ ເຮົາກໍຕັ້ງໃຈແຕ່ຢາກນອນຫັ້ນນະ ປະມານນີ້. ບໍ່ມີ ບໍ່ໄດ້ໂທຄຸຍຫຼິ້ນນຳຜູ້ໃດບໍ່ຊຸມື້ນະ? ແບບຄ່ຳແລ້ວນອນ. ແມ່ນ. ໂອ້ ຮອດ 7 ໂມງແລ້ວກໍນອນ ເບິ່ງໜ້ອຍໜຶ່ງແລ້ວກໍປິດນອນ ບໍ່ໄດ້ສົນໃຈເລີຍ. ອໍ ແມ່ນ. ແລ້ວກໍກິນເຂົ້າແຊບນອນຫຼັບ. ແມ່ນ. ແລ້ວກໍເຮັດໃຫ້ອ້ວນຂຶ້ນ. ເຂົ້ານີ້ມີແນວກິນ ກິນໄດ້ເບິດ. ແລະ ມື້ນີ້ກິນຫຍັງມື້ນີ້ຫະ? ມື້ນີ້ຫະ ຕອນນັ້ນ ຕອນທ່ຽງຫະ? ຕອນເພນເຮົາກິນມາມ່າ ເອົາອີ່ນາງນ້ອຍ. ກິນມາມ່າກໍທົດຢູ່ນີ້ເລີຍ ຍັງອີ່ມຢູ່. ອີ່ມ. ໂອ້ ເຈົ້າກິນມາມ່າກັນແລ້ວເນາະ. ເຊົ້າຫັ້ນນະ ກິນຊີ້ນໝູ ແມ່ມາຕະຫຼາດມື້ວານນີ້. ຊີ້ນໝູ ຊີ້ນໝູສຸກເລີຍ. ຄືວ່າເນາະ ກິນໄດ້ໝົດ ຄືວ່າມາມ່າກະປຸ້ນກິນໄດ້ເບິດ. ກິນບໍ່ເລືອກ. ກິນບໍ່ເລືອກ. ແຊບໝົດ ກິນຫຍັງກໍແຊບໄປໝົດ. ຄືວ່າເຮົາບໍ່ມັກເນາະ ແບບອັນນັ້ນ ແຕ່ແບບຂອງເຂົາບໍ່ໄດ້ຂາຍຫັ້ນ ຂ້ອຍມັກແບບຂອງເຂົາຂາຍຫັ້ນນະ ແບບນະ ໄຂ່ໄກ່ ໄຂ່ອັນນັ້ນ ເພີມັກແບບ ແບບເຂົາເຮັດຂາຍຫັ້ນ ກິນ ຊື້ກິນແລ້ວແຊບ. ແມ່ນ. ຄັນເຮັດເອງຫັ້ນບໍ່ແຊບບໍ່? ແມ່ນ ອາດຈະບໍ່ອີ່ມ. ສະແດງວ່າຄັນຂອງຊື້ມັນແຊບໝົດ. ແມ່ນ. ໂອ້ ສາວນາງ ຖ້າຂອງຊື້ແລ້ວແຊບໝົດລະວ່າ. ກິນກັບເຂົ້າ ຄັນເຮັດຕົວເອງມັນບໍ່ຈັກແຊບ. ແມ່ນ. ອ້າວ ແບບນີ້ເນາະ. ແມ່ນ. ຄັນວ່າມີ ໂອ້ຍ ສາວນາງນີ້ກໍແປກ ພີ່ນ້ອງເອີຍ. ຢາກຊື້ ມື້ນີ້ມາແວະມາຫຼິ້ນນຳສາວນາງ ພີ່ນ້ອງ. ລາວວ່າລາວກໍຄ່ຳແລ້ວລາວ ເປີດໃຈໂສດແຕ່ດົນແລ້ວ ເພິ່ນວ່າມີຜູ້ບ່າວເກົ່າເພິ່ນໂທມາແຊັດມາວ່າຊິຂໍຄືນດີວ່າຊັ້ນນາງ. ແມ່ນ. ແລະສາວນາງວ່າ ໂອ້ຍ ຂ້ອຍຮັບບໍ່ໄດ້ ກໍເລີຍວ່າບໍ່ ແມ່ນ ເລີຍວ່າຮັບບໍ່ໄດ້ວ່າຊັ້ນນາງ. ແມ່ນ. ຖືວ່າເປີດໃຈໂສດຕໍ່ໄປ ຜູ້ໃດສົນໃຈກໍສາວນາງຕົວນ້ອຍເນາະ. ແມ່ນໆ ໂສດຄືເກົ່າ ສາວນາງງາມຂຶ້ນ ພີ່ນ້ອງ. ອ່ະ ຂອບໃຈ. ໂສດ ບາຍບາຍ. ອ່ະ ວັນນີ້ຂອບຄລິບ ຈົບຄລິບຊ່ຳນີ້ສາວນາງ. ອ່ະ ບາຍບາຍ. ບາຍບາຍ.